ລ້ວກໍຢາກໃຫ້ພວກສະຫາຍເອົາໃຈໃສ່ແທ້ໆ ວຽກຄຸ້ມຄອງຜູ້ເສຍອາກອນນີ້ແຫຼະ ວຽກຄຸ້ມຄອງຜູ້ເສຍອາກອນນີ້ມັນສຳຄັນຫຼາຍເນາະ ໂດຍສະເພາະນີ້ແມ່ນໜ່ວຍຜູ້ມາແຈ້ງ ບໍ່ມາແຈ້ງ ແຈ້ງແລ້ວບໍ່ມອບ ແຈ້ງຕ່ຳ ແຈ້ງສູງ. ໃນວັນທີ 15 ມິຖຸນາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດພິທີເປີດຊຸດຝຶກອົບຮົມການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງເກັບລາຍຮັບສ່ວຍສາອາກອນ ຫຼື TaxRIS ຊຸດທີ 6 ປະຈຳປີ 2026 ໂດຍການເປັນປະທານຂອງທ່ານ ຄຳພັນ ພັນທຸລັກ ຫົວໜ້າກົມສ່ວຍສາອາກອນ, ມີຄະນະຮັບຜິດຊອບ, ນັກວິທະຍາກອນ, ນັກສຳມະນາກອນຈາກບັນດາເມືອງໃນແຂວງໄຊຍະບູລີ, ແຂວງຊຽງຂວາງ ແລະ ແຂວງເຊກອງເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ກໍແມ່ນເພື່ອເປັນການສ້າງຄວາມເຂັ້ມແຂງໃຫ້ແກ່ເຈົ້າໜ້າທີ່ສ່ວຍສາອາກອນ ໃນການຫັນວຽກງານຄຸ້ມຄອງລາຍຮັບເຂົ້າສູ່ລະບົບທັນສະໄໝ, ເປັນຕົ້ນແມ່ນການຫັນການເກັບລາຍຮັບຊັບສິນເຂົ້າໃນລະບົບ TaxRIS ຢ່າງເຕັມຮູບແບບ, ປັບປຸງກົນໄກການແຈ້ງມອບເພື່ອອຳນວຍຄວາມສະດວກໃຫ້ແກ່ຜູ້ເສຍອາກອນ, ຍົກລະດັບການວິເຄາະວິໄຈຂໍ້ມູນ ໂດຍການເຊື່ອມໂຍງລະບົບຂໍ້ມູນທັງພາຍໃນ ແລະ ພາຍນອກໃຫ້ກວ້າງຂວາງ. ໂອກາດນີ້ ທ່ານ ຄຳພັນ ພັນທຸລັກ ໄດ້ມີຄຳເຫັນ ໂດຍໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນໃນການນຳໃຊ້ ກໍຄືການຄຸ້ມຄອງລະບົບ TaxRIS ເພື່ອນຳເອົາຄວາມຮູ້ດັ່ງກ່າວເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ໃນການວິເຄາະວິໄຈຖານຈັດເກັບລາຍຮັບຕົວຈິງໃຫ້ແທດເໝາະ, ຊັດເຈນຢ່າງມີປະສິດທິພາບ ແລະ ມີປະສິດທິຜົນ. ສະນັ້ນ, ການຮຽນຮູ້ວຽກງານດັ່ງກ່າວແມ່ນມີຄວາມຈຳເປັນຢ່າງຍິ່ງ ເພື່ອສາມາດຄຸ້ມຄອງລາຍຮັບຢ່າງມີປະສິດທິພາບ, ຮຽກຮ້ອງໃຫ້ນັກສຳມະນາກອນເພີ່ມທະວີຄວາມຮັບຜິດຊອບໃນການຄຸ້ມຄອງເກັບລາຍຮັບ ໂດຍການໝູນໃຊ້ລະບົບກໍຄືບົດຮຽນໃຫ້ເກີດປະໂຫຍດສູງສຸດ, ພ້ອມທັງນຳໄປຈັດຕັ້ງຜັນຂະຫຍາຍລົງສູ່ລວງເລິກ ໃຫ້ບັນດາພະນັກງານພາຍໃນຂະແໜງການເງິນ ຕິດພັນກັບການປຸກລະດົມຫົວໜ່ວຍທຸລະກິດໃນການຫັນເຂົ້າສູ່ລະບົບທັນສະໄໝ ເພື່ອຮັບປະກັນການຈັດເກັບລາຍຮັບເຂົ້າງົບປະມານແຫ່ງລັດໃຫ້ຖືກຕ້ອງ ແລະ ຄົບຖ້ວນ.